າຍແລ້ວເນາະ. ສາວບີມາຮອດແລງມື້ວານນີ້ພີ່ນ້ອງ. ນັ່ງລົດຈາກນະຄອນພະນົມມາຮອດໜອງຄາຍ ໃຊ້ເວລາ 5 ຊົ່ວໂມງພີ່ນ້ອງເອີຍ. ສາວບີມາຮອດປະມານ 3 ໂມງແລງເນາະ ມື້ວານນີ້ເນາະ ແລ້ວກະເລາະກິນເຂົ້າພີ່ນ້ອງ ແລ້ວກະເຂົ້າພັກເນາະ. ຕອນນີ້ສາວບີກະມາຮອດໜ້າດ່ານແລ້ວເນາະ. ຕອນນີ້ເປັນເວລາ 7 ໂມງພີ່ນ້ອງ, ບໍລິສັດຈັດຫາງານທາງວຽງຈັນເພິ່ນນັດສາວບີມາຢູ່ໜ້າດ່ານເນາະ. ສາວບີຍັງບໍ່ທັນຍ່າງເຂົ້າໄປຈ້ະພີ່ນ້ອງ. ສາວບີໃຫ້ອັນຄຸນລຸງສາມລໍ້ເພິ່ນມາສົ່ງຢູ່ໜ້າດ່ານພີ່ນ້ອງ. ຈາກໃນເມືອງໜອງຄາຍມາຮອດນີ້ກະຄ່າລົດ 60 ບາດເນາະ. ຕອນນີ້ກະຝົນຕົກຈ້ະພີ່ນ້ອງເອີຍ. ຝົນຕົກຕັ້ງແຕ່ເຊົ້າເລີຍເນາະ, ດີແຕ່ວ່າຝົນຕົກບໍ່ແຮງຈ້ະ. ໄປພີ່ນ້ອງ, ບັດນີ້ສາວບີກະຊິເຂົ້າໄປເອົາເອກະສານໃຫ້ກັບພະນັກງານເພິ່ນຕວດສອບເອກະສານເລີຍເນາະ, ເພື່ອບໍ່ເປັນການຊ້າເວລາເນາະ. ເພາະວ່າສາວບີຫາຢາກໃຫ້ມັນແລ້ວໄວໆເນາະ, ແລ້ວສາວບີກະຊິນັ່ງລົດຕູ້ເຂົ້າຈັງຫວັດນະຄອນພະນົມເລີຍພີ່ນ້ອງ. ລົດເຂົ້ານະຄອນພະນົມກະຊິມີຮອບ 12 ໂມງພີ່ນ້ອງ, ແລ້ວກະຮອບ 2 ໂມງ 3 ໂມງເນາະ. ຖ້າສາວບີແລ້ວໄວນະພີ່ນ້ອງ, ສາວບີກະຊິທັນຮອບອັນ 12 ໂມງເນາະ. ເພາະວ່າຈາກທີ່ສາວບີເຄີຍມາຮອບນັ້ນນະພີ່ນ້ອງ, ທີ່ສາວບີເຄີຍມາເທື່ອໜຶ່ງແລ້ວວີຊາບໍ່ຜ່ານເນາະ, ກະໃຊ້ເວລາປະມານ 2 ຊົ່ວໂມງເນາະ ເພື່ອອັນລໍຄົນພີ່ນ້ອງ. ຄືບໍລິສັດທີ່ເພິ່ນອັນເຮັດວີຊານີ້ເນາະ, ກະຊິມີຄົນທີ່ມາເຮັດນຳເພິ່ນນັ້ນຫຼາຍຄົນພີ່ນ້ອງ. ຄືສົມມຸດວ່າສາວບີມາກ່ອນເນາະ, ກະໄດ້ຖ້າອີກພີ່ນ້ອງ, ໄດ້ຖ້າໝູ່ຄົນທີ່ເຮັດນຳກັນເນາະ ມາຄົບຄົນກ່ອນ ແລ້ວເພິ່ນຈັ່ງຊິພາຂ້າມໄປ ແລ້ວກະສະແຕັມເຂົ້າມາພີ່ນ້ອງ. ຄືຂ້າມໄປວຽງຈັນນີ້ບໍ່ໄດ້ເຂົ້າໄປຮອດໃນເມືອງວຽງຈັນເດ້ພີ່ນ້ອງ, ໄປຮອດແຕ່ໜ້າດ່ານຝັ່ງລາວເນາະ, ແລ້ວເພິ່ນກະພາເຮົາສະແຕັມວີຊາເຂົ້າມາເນາະ. ຕອນນັ້ນຫາສາວບີມາ, ຕອນນັ້ນຫາສາວບີແລ້ວຮຽບຮ້ອຍແລ້ວເນາະ, ສາວບີກະໄປຊື້ຂອງຝາກພີ່ນ້ອງ ແລ້ວກະຂຶ້ນລົດຕູ້ກັບນະຄອນພະນົມເລີຍເນາະ. ຮອບນີ້ຖ້າແລ້ວໄວກະຊິທັນໄດ້ຂຶ້ນລົດຖ້ຽວອັນ 12 ໂມງເນາະ, ຖ້າບໍ່ທັນກະຊິເປັນຖ້ຽວ 2 ໂມງ 3 ໂມງຫັ້ນແຫຼະພີ່ນ້ອງເນາະ. ປະມານນີ້ເລີຍພີ່ນ້ອງເອີຍ, ມື້ນີ້ສາວບີກະມາຮອດຈັງຫວັດໜອງຄາຍຮຽບຮ້ອຍແລ້ວເນາະ. ໄປພີ່ນ້ອງ, ມື້ນີ້ສາວບີກະຊິເຂົ້າໄປດຳເນີນການເລີຍ. ໄປ ຈຸດຕວດເອກະສານເພິ່ນກະຢູ່ນີ້ເລີຍພີ່ນ້ອງ. ອໍ ສາວບີເຫັນພະນັກງານເພິ່ນແລ້ວພີ່ນ້ອງ, ຄົນນີ້ເລີຍ ເສື້ອສີຟ້ານີ້. ອໍ ນີ້ເລີຍພີ່ນ້ອງ, ຄົນທີ່ເຮັດບັດແຮງງານນຳເພິ່ນເນາະ. ເດ້ ເພິ່ນກະຊິມາຕວດເອກະສານຢູ່ນີ້ເລີຍ. ໂອ້ ຫຼາຍຄົນລະເດ້ພີ່ນ້ອງ. ດຽວສາວບີຈະເອົາເອກະສານໃຫ້ເພິ່ນຕວດກ່ອນເນາະ. ຮູ້ຮອດຖືກແລ້ວ ຖືກແລ້ວນີ້ ຮູ້ຮອດ ຢູ່ໜອງຄາຍ ອຸດອນ. ນີ້ ພີ່ເບິ່ງລາຍດູ ລາຍພີ່ເພິ່ນກໍສົ່ງໃຫ້ດູ. ນີ້ເນາະ ປົກກະຕິເນາະ ເພິ່ນສົ່ງໃຫ້ທີ່ນີ້. ນີ້ ເພິ່ນຊິສົ່ງໃຫ້ເນາະ. ໃສ່ຊື່ແບບນີ້ບໍ່? NA Garment. ນີ້ພີ່ຮັບຜົມໄປບອກພີ່ລະ. ພີ່ກໍໄດ້ ມາ ທັດສະດີ ພາສປອດສົ່ງນ້ອງກັນເລີຍພີ່. ຄົບແລ້ວຂອງເພິ່ນນະ. ຖາມມາ ຖາມຈັກຄົນ? ຖາມແມ່ນພອນສະຫວັນ ພອນສະຫວັນ ຄຳໃສ ຄຳ ສາມຄົນຕົວນີ້. ໄຊຍະສອນ ໄຊຍະສອນ ຄົບບໍ່? ເຈັດຄົນບໍ່? ຫ້າ ໄດ້ສາມ ສີ່ ຫ້າ ອີກສອງຄົນຄືຫຍັງ? ອີກສອງຄົນຄືຫຍັງ? ໂບ້ກັບກິລາ ເປັນເຈັດແມ່ນບໍ່? ແມ່ນບໍ່? ເຈັດຄົນ ເຈັດຄົນ. ໃບເຫຼືອງເທົ່າໃດພີ່? ໃບເຫຼືອງ ໃບເຫຼືອງຄືໃຜແດ່? ຄືຫຍັງແດ່? ນີ້ຂອງນ້ອງຫວາ? ເລື່ອງເກົ່ານ້ອງເປັນຫຍັງ? ເລື່ອງເກົ່ານ້ອງເປັນຫຍັງ? ຢູ່ເກີນ ບໍ່ເກີນ ຂາດ ບໍ່ຂາດ? ນີ້ໆ ຖາມເຈົ້າຕົວ ເຈົ້າຕົວກ່ອນເນາະ. ຂອງນ້ອງແມ່ນບໍ່ນີ້? ເລື່ອງເກົ່ານ້ອງເປັນຫຍັງ? ໃບຕໍ່ນີ້ແມ່ນບໍ່? ໂອເຄ ເປັນຄືກັນ. ນ້ອງເທ ຖືຕົວນີ້ໄວ້ ຄົນໜຶ່ງໃບແດງ ຄົນໜຶ່ງມາ ໃບແດງຄົນໜຶ່ງ ຈັ່ງຊີ້ ມີຈັກຄົນ? ຜູ້ດຽວແມ່ນບໍ່? ຜູ້ດຽວ ການເຮັດເລື່ອງເກົ່າໄປແມ່ນບໍ່? ນີ້ຂອງຜູ້ໃດລະ? ເພິ່ນຕວດເອກະສານໃຫ້ສາວໝີແລ້ວຮຽບຮ້ອຍແລ້ວພີ່ນ້ອງ, ສາວໝີກໍໄດ້ສະແຕັມພາສະປອດຮຽບຮ້ອຍ ແລ້ວກໍອອກມາຖ້າຢູ່ນອກນີ້ເລີຍເນາະ, ຕຽມລໍຂຶ້ນລົດຂ້າມໄປວຽງຈັນຈ້າພີ່ນ້ອງ. ເພິ່ນໃຫ້ນັ່ງລໍຖ້າຢູ່ນີ້ເນາະ. ແຕ່ລະບໍລິສັດກໍຊິແຕກຕ່າງກັນພີ່ນ້ອງ ຈາກສາຍຄ້ອງຄໍເນາະ ມີສີຟ້າ ສີຊົມພູ ສີມ່ວງ ສີຂຽວ. ສ່ວນສາວໝີຫາເປັນສີມ່ວງຈ້າພີ່ນ້ອງ, ຄ້ອງຄໍຮຽບຮ້ອຍແລ້ວເນາະ ເລີຍ ນັ່ງລໍຢູ່ນີ້ກໍຍັງບໍ່ທັນເຫັນຄົນທີ່ຄ້ອງສາຍສີມ່ວງຄືກັນພີ່ນ້ອງເອີຍ, ສົງໄສຍັງບໍ່ທັນແລ້ວເນາະ ຕວດເອກະສານຢູ່ທາງໜ້າ. ສາວໝີນັ່ງລໍຢູ່ນີ້ຫັ້ນນານພີ່ນ້ອງ, ຮອບນີ້ຖືວ່ານານເຕີບເນາະ. ເຫັນແຕ່ທາງບໍລິສັດອື່ນເນາະ ເພິ່ນມາຫາພີ່ນ້ອງເອີຍ ຫຼາຍຄົນແຮງເນາະ, ແລ້ວກະເພິ່ນກະຂຶ້ນລົດໄປຫຼາຍກຸ່ມແລ້ວເນາະ. ບັດນີ້ກະກຸ່ມນີ້ຊິອອກໄປ ກຸ່ມສາຍຄ້ອງຄໍສີຂຽວ ເພິ່ນກຳລັງນັບຄົນເນາະ. ສາວໝີຍັງບໍ່ທັນເຫັນໝູ່ກຸ່ມດຽວກັນເລີຍພີ່ນ້ອງ, ຍັງບໍ່ທັນອອກມາ. ສາວໝີນັ່ງລໍນີ້ກະປະມານ 40 ນາທີແລ້ວພີ່ນ້ອງ, ດົນເນາະຮອບນີ້. ຈັກຊິແລ້ວຈັກໂມງຈ້າ ເພື່ອຂ້າມໄປ ເພື່ອສະແຕັມເນາະ, ຕອນທີ່ສະແຕັມເຂົ້ານັ້ນແຫຼະ ມັນຊິຊ້າ ເພາະວ່າຄົນຊິຫຼາຍພີ່ນ້ອງ. ກຸ່ມບໍລິສັດສາວໝີພີ່ນ້ອງ ເພິ່ນກຳລັງເອີ້ນຫາຊື່ຄົນຮັບເອກະສານເນາະ. ເຂົ້າມາແລ້ວພີ່ນ້ອງ, ເພິ່ນກຳລັງແຈກເອກະສານ. ອັນນີ້ມາ ອັນນີ້ພາສປອດມາ. ອັນນີ້ພາສປອດເນາະ ໃຫ້ແລ້ວເນາະ. ຫ້າຄົນນະ ຫ້າຄົນເລີຍ ຄືສອງຄົນໃສ່ ສອງຄົນນັກທ່ອງທ່ຽວນະ. ຜູ້ພັນໄປໃສ ຜູ້ພັນ ຜູ້ພັນຢູ່ບໍ່? ຕອນນີ້ພະນັກງານທາງບໍລິສັດສາວໝີເພິ່ນກຳລັງຊື້ຕົ໋ວໃຫ້ກັບແຮງງານທຸກຄົນພີ່ນ້ອງ, ຕຽມຊິຂ້າມແລ້ວເນາະ. ຈຳນວນຄົນກະເກີນ 10 ຈ້າພີ່ນ້ອງ. ຈັກໜ້ອຍເພິ່ນກະຊິແຈກຕົ໋ວເນາະ, ຕົ໋ວຂຶ້ນລົດ ເພິ່ນຊື້ຮຽບຮ້ອຍແລ້ວ. ຈຳໜ່າຍຕົ໋ວລົດ. ເອົາປ່ຽນມາ 90 ບາດ ເອົາແບັງ 50 ແບັງ 50 ບາດ ຫາຄົນເດີ ຜູ້ເຂົ້າກໍວ່າກັນ ມາ ຜູ້ເຂົ້າມາ ຍ່າງບໍ່? ຍ່າງ ຍ່າງ ຍ່າງ. ໄວ້ ມາພີ້ໄວ້. ພີ່ນ້ອງ ເພິ່ນເອີ້ນຊື່ໄປຮັບອັນນັ້ນແລ້ວ. ນີ້ໆ ຟັງ ຟັງ ອັນນີ້ ຫ້ອງບໍລິການ ຍ່າງໄປນັ້ນ ເຫັນປ້າຍໄຟບໍ່? ຍ່າງໄປເລີຍ ໄປ ໄປເລີຍ. ໄປແລ້ວພີ່ນ້ອງ ໄດ້ແລ້ວຕົວ ລາຄາ 30 ບາດ. ປັນໝົດເລີຍນະ ເປັນກຸ່ມ ເປັນກຸ່ມ. ເພິ່ນເກັບຕົວລົດຮຽບຮ້ອຍພີ່ນ້ອງ ເຮົາກະຊິຍ່າງຂ້າມໄປອີກຝັ່ງໜຶ່ງເນາະ. ເອົ້າ ຄືໄດ້ຍ່າງຝັ່ງນີ້? ອ້າວ ບໍ່ໄດ້ຂ້າມໄປລາວບໍ? ອໍ ເພິ່ນໃຫ້ອັນອີກຄົນໜຶ່ງເມື່ອກີ້ນີ້ ແວັບໆ ທີ່ສາມີເຫັນເນາະພີ່ນ້ອງ ເພິ່ນເອົາອັນພາສະປອດໃສ່ຖົງໄປເນາະ ສົງໄສເອົາໄປສະແຕັມ ສະແຕັມຢູ່ຝັ່ງລາວເນາະ. ມີແຕ່ເຮົາມາລໍຢູ່ຝັ່ງນີ້ເລີຍ ແມ່ນບໍ່ເນາະ? ສາມີກໍງົງໆ ໄດ້ຮອບນີ້ຫາພີ່ນ້ອງ. ເພິ່ນໃຫ້ມາຢືນຖ້າຢູ່ນີ້ຈ້າພີ່ນ້ອງ ຢືນລໍ ເພາະວ່າພະນັກງານເພິ່ນອີກຄົນໜຶ່ງນະ ເອົາພາສະປອດເຮົານະໄປຈ້ຳຢູ່ດ່ານລາວ ເຮົາລະບໍ່ໄດ້ຂ້າມໄປເນາະ ມີແຕ່ວ່າເຮົາຢືນລໍຖ້າຢູ່ນີ້ເລີຍພີ່ນ້ອງ. ປ້າ ພີ່ນ້ອງເອີຍ ຄົນຫຼາຍແຮງພຸ້ນ ຄົນຫຼາຍຂະໜາດ ຄົນລໍເຂົ້າຈ້ຳບັດຈ້າ. ຍັງໄປຢືນລໍຕົງ ລໍວຽກ ນັ້ນໆໆ ລໍຢູ່ຕົງ ມານີ້ ມານີ້. ແຮງງານລາວທີ່ຢູ່ໃນໄທຖືວ່າຫຼາຍຂະໜາດໃດພີ່ນ້ອງ. ພີ່ນ້ອງ ຕອນນີ້ອັນພາສະປອດເຮົາມາແລ້ວ ນີ້ເລີຍພີ່ນ້ອງ ນີ້ເລີຍ ພາສະປອດເຮົາທີ່ເພິ່ນອັນເອົາໄປອັນສະແຕັມຢູ່ຝັ່ງລາວ. ມາແລ້ວພີ່ນ້ອງ ເພິ່ນກຳລັງຈະແຈກຢາຍພາສະປອດໃຫ້ເຮົາເນາະ. ເພິ່ນກຳລັງເອີ້ນຊື່ເອົາພາສະປອດ ຂອງສາມີຢູ່ອັນທາງໃດເນາະ? ໜ້າຈະທາງນັ້ນພີ່ນ້ອງ ໄປເບິ່ງ. ບົວສຸກ. ເຮົາ ເອກະສານເພິ່ນໃຫ້ວ່າ ນີ້ຄືເອກະສານບໍ? ເອົາ ເຮົາບໍ່ໄດ້ອະທິບາຍເຈົ້າວ່າ ດຽວໆ ເອົານີ້ກ່ອນ ເອົານີ້ກ່ອນ ເອົານີ້ກ່ອນ. ມຸກດາ. ປັນແກ້ວ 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 ລັດສະໝີ. ພາສະປອດສາມີໄດ້ແລ້ວພີ່ນ້ອງ ຕອນນີ້ກະຕຽມຈະຈ້ຳເອກະສານພາສະປອດເຂົ້າຝັ່ງໄທຄືເກົ່າເນາະ ຈ້ຳເຂົ້າພີ່ນ້ອງ. ຫຼັງຈາກສະແຕັມພາສະປອດຝັ່ງໄທຮຽບຮ້ອຍພີ່ນ້ອງ ຕອນນີ້ເນາະ ເຮົາກະລໍໃຫ້ເພິ່ນພາເຮົາໄປອົບຮົມ. ສາມີກະສະແຕັມຮຽບຮ້ອຍ ຕອນນີ້ເພິ່ນກຳລັງຕວດເບິ່ງພາສະປອດຈ້າ. ຂັ້ນຕອນຕໍ່ໄປ ໄປອົບຮົມພີ່ນ້ອງ. ຫ້ອງອົບຮົມ ນອນໄດ້ ພັກຜ່ອນໄດ້ ໃຫ້ລົດຕູ້ມາຮັບກໍໄດ້ ຢາກພັກຜ່ອນນະ ບໍ່ຕ້ອງພັກຜ່ອນພຸ້ນກໍໄດ້. ເອົາບ່ອນຂອງເຈົ້າໃສ່ເນາະ ເພິ່ນກຳລັງພາໄປຂຶ້ນລົດໄປອົບຮົມພີ່ນ້ອງ ຕອນນີ້ ເພິ່ນໃຫ້ຢືນຖ້າຢູ່ນີ້ ເພິ່ນຈະໄປເອົາລົດມາຮັບ. ຕອນນີ້ຝົນຕົກພີ່ນ້ອງ ຝົນຕົກອີກແລ້ວ. ແມ່ນ ຢູ່ໃສລົດເຮົາຢູ່ໃສນີ້ ນຳຄົນລົດຕູ້ເພິ່ນກໍໄດ້. ແມ່ນ ຢູ່ໃສລົດເຮົາເດ ອັນນັ້ນ ດຽວໄປນຳເພິ່ນກໍໄດ້ ຕອນນັ້ນໂທຫາເດີ. ຕອນນີ້ລົດຕູ້ມາຮັບແລ້ວພີ່ນ້ອງ ຂຶ້ນລົດເລີຍເພິ່ນວ່າ. ແມ່ນຢູ່ ເບິ່ງໂຊເຟີກ່ອນ ຄົນແດ່ເຈົ້າ. ດອກໄປຮັບມັນໜ້ອຍໜຶ່ງ ຝາກລົງໄປ 3 ໂລ ນອນໄດ້. ເຮີ້ຍ ນັ່ງໜ້ານີ້ເດີ ນັ່ງນີ້ເດີ. ຮະ? ໂອ້ ກໍຕາຍເລີຍ ໄປຟ້ອງຢູ່ໃສ? ຟ້ອງຢູ່ໃນນະລົກບໍ? ໂອ້ຍ ມັນຟ້ອງໄດ້ກໍພໍດີໄດ໋ ລາວດີລົງນ້ຳ ດີລົງຢູ່ນ້ຳອອກຕາຍ ມສ ຊິໄປ ໄປມາບໍ່ໄດ້ ຍາກທາງເກຍທາງຫຍັງນະ ກິນເບຍຖ້າສັກ 2-3 ມື້ ສາວກິນແນ່ນອນບໍ່? ເບິດທີ່ໃດລະມານີ້ນະ ມັນຈັກພັນລະ ສອງສາມ ຕາມເຮົາໄປຕີຄະດີ ຊິເບິດ 2-3 ພັນ. ໂອ້ຍ ຄັນຕີບໍ່ຕີກໍຍັງສອງສາມສາມຄືກັນເລີຍ. ຖ້າຕີນີ້ຊິເບິດເທົ່າໃດ? ອັນນີ້ວັນທີ 2 ກໍ 3,000 ແລ້ວ ລ້າງບາດວັນທີ 2. ແຕ່ບໍ່ເຫຍ ເຮີ້ຍ ຕະຫຼາດນີ້ໄປເລີຍເນາະ. ເປີດກໍບໍ່ເປັນ ເປີດບໍ່ເປັນ. ແມ່ນ ອໍ ປົດລັອກ. ໂອ້ ຍັງບໍ່ໄດ້ລັອກ ຍັງບໍ່ໄດ້ປົດລັອກບໍ່? ປົດລັອກຢູ່ນະ ຂ້ອຍນັ່ງຂ້າງໜ້ານະ. ບໍ່ນັ້ນ ລາວໄປລົງເປີດທາງນອກກໍໄດ້. ນັ້ນນະ ທາງໃນເປີດບໍ່ໄດ້ເລີຍ ເອົາໄປບໍ່ ໄດ້ລົງໄປແລ້ວບໍ່ເປີດ ບໍ່ລັອກ. ໂອ້ ມາຢູ່ຂ້າງໜ້າ ດຶງອັນນັ້ນມາ ງານຂີ້ໜ້າຢູ່ ລົງໄດ້ແລ້ວບໍ່ເປີດປະຕູໃຫ້ ເອົາ ລ້າງຕາ ລ້າງຕາ. ມັນຊິເປີດ ຍັບໜ້ອຍໜຶ່ງ ເປີດດູ ເປີດໄດ້ຢູ່ຕິ. ມາແລ້ວ. ເອົາ ລະບົບກົດລັອກນີ້ເຮົາ. ໃຈເຢັນ. ເປີດແລ້ວ. ຖ້າມາແມ່ກ້ອງແຂນນ້ອງ ມາຮອດບ່ອນອົບຮົມແລ້ວພີ່ນ້ອງ. ສູນແລກຮັບເຂົ້າທຳງານ ແລະ ສິ້ນສຸດການຈ້າງ ຈັງຫວັດໜອງຄາຍ. ນັ່ງລໍອົບຮົມຢູ່ນີ້ເລີຍພີ່ນ້ອງ. ເພິ່ນເອີ້ນໃຫ້ມາທາງນີ້ພີ່ນ້ອງ ລົງທະບຽນບໍ? ເອົານີ້ກ່ອນເດີ ເອົານີ້ກ່ອນເດີ. ແຖວນີ້. ສາວມີຍື່ນເອກະສານຮຽບຮ້ອຍແລ້ວພີ່ນ້ອງ ຕອນນີ້ໄດ້ຄິວມາ ຄິວທີ 300 ຈ້ະ. ເພິ່ນໃຫ້ນັ່ງລໍ ຫຼືວ່າໄປຫາກິນເຂົ້າຖ້າເນາະ ເພິ່ນວ່າ ລໍຮັບເອກະສານຈ້ະພີ່ນ້ອງ. ຫຼັງຈາກຖ່າຍຮູບບັດແຮງງານແລ້ວຮຽບຮ້ອຍແລ້ວພີ່ນ້ອງ ເພິ່ນພາໄປເຈາະເລືອດກ່ອນເນາະ ຕວດສຸຂະພາບ. ມາຮອດແລ້ວພີ່ນ້ອງ ບ່ອນທີ່ຕວດສຸຂະພາບ ເຈາະເລືອດ.